ພີ່ນ້ອງເອີຍ ໃຜນີ້ເຂົ້າ ໃຜນີ້ເຂົ້າເຈົ້າບໍ່ນີ້? ເຂົາເຈົ້າກິນບໍ່? ຄືມີມຸດແທ້ນີ້? ມຸດຫາກໍຂຶ້ນ ຫາກໍຂຶ້ນບໍ່? ກິນເຂົ້າກັບຫຍັງກໍມື້ນີ້? ຕົ້ມໄຂ່ ຕົ້ມໄກ່ ໄຂ່ ໄຂ່ ຕົ້ມໄຂ່ເນາະ ພີ່ນ້ອງເອີຍ. ທາງບ່າວສິງເພິ່ນ FC ເພິ່ນແນະນຳວ່າຕັດຜົມໃຫ້ເດີບ່າວສິງເດີ ວ່າຊັ້ນ. ມີຄວາມຄິດວ່າແນວໃດລະບາດ? ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າເນາະ ຢູ່ທີ່ເຮືອນຂອງບ່າວສິງ. ບ່າວຈິດມາແຕ່ຄອບຄົວໜຶ່ງ ພີ່ນ້ອງກັນເນາະ. ເບິ່ງຄອບຄົວໜຶ່ງ ປ້າ ອັນນັ້ນກໍເປັນຕາກະບາບລາວເນາະ. ພໍ່ແມ່ຕີກັນເນາະ ປະຢ່າຮ້າງກັນ ປ່ອຍໃຫ້ຄົນເຖົ້າລ້ຽງຫຼານ. ໂອ້ຍ ຫຼາຍຄົນຂະໜາດ. ກໍມາແຕ່ພຸ້ນແຫຼະ ພີ່ນ້ອງເອີຍ ກໍເລີຍແວະມາຫາທາງອ້າຍສິງ ບາດນີ້ກໍໄດ້. ອ້າຍສິງນີ້ກໍທາງ FC ເພິ່ນກໍຄອມເມັນກັນເຂົ້າມາວ່າ ໂອ້ຍ ບ່າວຈິດເອີຍ ວ່າຊັ້ນເນາະ ແນະນຳໃຫ້ທາງອ້າຍສິງເພິ່ນໄປຕັດຜົມແດ່ ວ່າຊັ້ນນະ. ເທື່ອທັງທີ ບໍ່ຂໍອະນຸຍາດນຳຕາມຄຳທີ່ວ່າ FC ບອກເນາະ ບາງເທື່ອບາງທີອາດຈະອ່ານຂຶ້ນ ວ່າຊັ້ນຫັ້ນນະ. ເດີ ເອົ້າ ສະບາຍດີອ້າຍ ສະບາຍດີ. ສະບາຍດີ. ເອົ້າ ໃຜມາຫາມື້ນີ້? ບ່າວແສນ. ບ່າວແສນມາບໍ່? ມາຕອນເຊົ້າແມ່ນບໍ່? ອອກມາແລ້ວກໍເມືອ ມາແລ້ວກໍເມືອ. ພໍດີວ່າໜ້າຊິໄປພຸ້ນບໍ່ຈັກ ໄປວຽກໄກພຸ້ນບໍ່ຈັກເນາະ. ມາກັບໃຜແດ່? ບ່າວສາລີ. ບ່າວສາລີ ມາກັບບ່າວສາລີ ພີ່ນ້ອງເອີຍເນາະ. ໃຫ້ຄືແກ້ເສື້ອບາດນີ້ເປັນຈັ່ງໃດ? ໂອ້ ມັນຮ້ອນ. ຮ້ອນບໍ່? ເອົາແລ້ວ ພີ່ນ້ອງເອີຍເນາະ ແກ້ເສື້ອແລ້ວບາດນີ້. ນັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ແວະມາຫາກ່ອນວ່າຊັ້ນ. ໃຜເນາະມາຫາລາວ ມື້ນີ້ກໍໄດ້ວ່າ ມີຂ່າວດີຫຍັງແດ່ເພີ່ມເຕີມ? ຍັງເນາະ. ຖືວ່າຢູ່ໄປກ່ອນເນາະ ຢູ່ທີ່ອັນນີ້ໄປກ່ອນເດີ ພີ່ນ້ອງເດີເນາະ. ເພາະວ່າຊ່ວງນີ້ກະ ມື້ນີ້ເຮັດຫຍັງແດ່ມື້ນີ້? ກະຍັງບໍ່ເຮັດຫຍັງເລີຍ. ຍັງບໍ່ໄດ້ເຮັດຫຍັງຕິ? ພີ່ນ້ອງເອີຍ ໃຜອັນນີ້ເຂົ້າ ໃຜອັນນີ້ເຂົ້າເຈົ້າບໍ່ນີ້? ເຂົາເຈົ້າກິນບໍ່? ຄືມີມຸດແທ້ນີ້? ມຸດຫາກໍຂຶ້ນ ຫາກໍຂຶ້ນບໍ່? ກິນເຂົ້າກັບຫຍັງກໍມື້ນີ້? ຕົ້ມໄຂ່ ຕົ້ມໄກ່ ໄຂ່ ໄຂ່ ຕົ້ມໄຂ່ເນາະ ພີ່ນ້ອງເອີຍ. ທາງບ່າວສິງເພິ່ນ FC ເພິ່ນແນະນຳວ່າຕັດຜົມໃຫ້ເດີບ່າວສິງເດີ ວ່າຊັ້ນ. ມີຄວາມຄິດວ່າແນວໃດລະບາດນີ້? ຊິໄປຕັດຢູ່ໃສ? ຢາກຕັດຢູ່ບໍ່? ກໍຢາກຕັດຢູ່ ແຕ່ວ່າ ແຕ່ວ່າຫຍັງ? ແຕ່ວ່າມັນບໍ່ໄດ້ໄປນະ. ໂອ້ ໄກບໍ່ຈາກນີ້? ຢູ່ໃສບ່ອນຕັດ? ກໍຍັງບໍ່ຮູ້ ຍັງບໍ່ຮູ້ຢູ່. ແມ່ນ ບໍ່ເຄີຍຕັດແມ່ນບໍ່? ບໍ່ເຄີຍຕັດເລີຍ. ບໍ່ໄດ້ ຈັກປີແລ້ວບໍ່ໄດ້ຕັດນີ້? ເຖິງເຕີບແລ້ວ. ແມ່ນ. ບາງເທື່ອບາງທີບັດ FC ເພິ່ນວ່າ ບໍ່ຂໍອະນຸຍາດຕາມ FC ເພິ່ນວ່າເດີ ພີ່ນ້ອງເດີເນາະ. ຊິສະອາດສະອ້ານຂຶ້ນອີກວ່າຊັ້ນຫັ້ນນະ. ອັນນີ້ກໍບໍ່ໄດ້ວ່າສົກກະປົກຈັ່ງຊັ້ນຈັ່ງຊີ້ດອກ ພີ່ນ້ອງເອີຍ. ລາງເທື່ອບາງທີແບບວ່າ ມັນກໍແປນຫູແປນຕາອີກແບບໜຶ່ງເນາະ. ແມ່ນ. FC ເພິ່ນບອກແນະນຳ ບາງເທື່ອບາງທີຈ່ອຍຍ້ອນອັນນ່າຜົມນີ້ແລ້ວວ່າຊັ້ນ ຈ່ອຍຍ້ອນໜວດນີ້ແລ້ວ ຊິວ່າແນວນີ້ ລອງຕັດເບິ່ງເນາະ. ຍັງຄືເກົ່າບໍ່ ຜົມນຳທາງງອນນະ? ຍັງຄືເກົ່າ. ໂອ້ ເດີ ຫວີມີຢູ່ບໍ່ ຫວີ? ບໍ່ໄດ້ມີນະ. ບໍ່ໄດ້ມີຫວີບໍ່ດຽວນີ້? ແມ່ນ. ຢ້ານວ່າເນາະ. FC ເພິ່ນຄອມເມັນກັນເຂົ້າມາດອກພີ່ນ້ອງເນາະ. ອັນນີ້ບໍ່ໄປຕັດມື້ນະ? ແມ່ນ. ເຮັດເອງບໍ່ນີ້? ເຮັດເອງ. ໂອ້ໂຫ ໂຕ ເຮັດເອງເດ້ພີ່ນ້ອງເອີຍເນາະ ອັນນັ້ນກໍໄດ້. ຫາເລາະແລ້ວສວນມານີ້ ມາແລ້ວ ມາແລ້ວຕິ. ຊ່ວງນີ້ບໍ່ມີງົວປານໃດດອກ ຊ່ວງນີ້ເນາະ ມີບໍ່? ອັນນີ້ກໍເລາະຢູ່ ເລາະຢູ່ເນາະ. ເພາະວ່າມັນຢູ່ໃນປ່າພີ່ນ້ອງເອີຍເນາະ. ງົວຄວາຍເຂົາເຈົ້າປ່ອຍແບບນີ້ນະ. ຍາມຫາເຫັດຫາຫອນບໍ່ໄດ້ຫາບໍ່? ບໍ່ໄດ້ໄປ. ໂອ້ຍ ຢ້ານວ່າມັນອອກຢູ່ເດ້ຊ່ວງນີ້ ຈະວ່ານອນເຝົ້າເຫັດບໍ່ຈັກແຖວນີ້ເນາະ. ນີ້ເດ້ພີ່ນ້ອງເອີຍເນາະ ມຸງຂັງໄວ້. ມາແຕ່ເຊົ້າພຸ້ນຕິ ບ່າວແສນຕິ? ເມືອແຕ່ເຫິງແລ້ວຊະ ເມືອແຕ່ເຫິງແລ້ວ. ເມືອແຕ່ເຫິງແລ້ວ. ໂອ້ ເມືອແຕ່ເຫິງແລ້ວຕິ. ເປັນຈັ່ງໃດສຸຂະພາບຮ່າງກາຍ ໄຄແດ່ແລ້ວບໍ່? ໄຄແດ່ ໄຄແດ່ແລ້ວຕິ. ລົມເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ລົມວອຍໆ ມື້ນີ້ ເຢັນແລ້ວບາດນີ້ເນາະ. ໄຄຢູ່ດອກພີ່ນ້ອງເອີຍ ໄຄກວ່າເດີເນາະ. ຝັນຫຍັງມື້ຄືນນີ້? ບໍ່ໄດ້ຝັນ ບໍ່ໄດ້ຝັນຫຍັງຕິ. ມາເບິ່ງນີ້ແຫຼະພີ່ນ້ອງເອີຍເນາະ ນີ້ເດ້ ບ່ອນຢູ່ບ່ອນເຊົາລາວ. ນີ້ເດ້ ຜ້າຫົ່ມຜ້ານອນ ຍຸງມີຄືເກົ່າ ຍຸງຫຼາຍຄືເກົ່າບໍ່? ຍຸງນັ້ນ ຫຼາຍຢູ່ ຫຼາຍຄືເກົ່າເນາະ. ຊ່ວງແລງໆເນາະ ຄຳວ່າມັນມີເນາະ. ຊ່ວງແລງໆພຸ້ນແຫຼະພີ່ນ້ອງເອີຍ ໃກ້ປ່າໃກ້ດອນແບບນີ້ກໍໄດ້ເນາະ. ເຈົ້າຂອງທີ່ວ່າຈັ່ງໃດ ກໍໄດ້ເວົ້ານຳເພິ່ນຢູ່ບໍ່? ໄດ້ພໍ້ເພິ່ນຢູ່ບໍ່ ເຈົ້າຂອງທີ່? ເພິ່ນບໍ່ວ່າງ ເພິ່ນບໍ່ວ່າງ. ເພິ່ນກໍວຽກເພິ່ນເນາະ ແມ່ນບໍ່? ຢ້ານວ່າເນາະ ຢ້ານວ່າຄຸຍກັນກັບທາງເຈົ້າຂອງທີ່. ຖ້ານີ້ເດີ ມີເງິນມີຄຳກ່ອນ ຢ່າຟ້າວຂາຍໃຫ້ຄົນອື່ນເດີ ວ່າຊັ້ນ ທີ່ທາງກໍໄດ້ເນາະ. ແຕ່ວ່າໃນເລື່ອງງົບເຮົາບັດຍັງມີແຕ່ 43,000 ບໍ່? ສີ່ໝື່ນເທົ່າໃດເກາະ? 47,000 47,726 ແມ່ນບໍ່? ກະຍັງປະມານນັ້ນພີ່ນ້ອງເອີຍ. ເອົາ ລໍເບິ່ງໄປນຳກັນເດີພີ່ນ້ອງເດີ ລໍເບິ່ງໄປນຳກັນ. ໂຕນີ້ກະຄືວ່າແດ່ຫັ້ນແຫຼະ ຕອນນີ້ປັດຈຸບັນນີ້ຍາມກາງຄ່ຳກາງຄືນແຈ້ງກວ່າເກົ່າບາດນີ້ເນາະ. ແຕ່ກີ້ມືດບໍ່ແຕ່ກີ້? ໂຄມກໍບໍ່ມີ. ກັບຟືນກັບໄຟຫັ້ນແຫຼະພີ່ນ້ອງເນາະ ຢູ່ແບບນີ້ຕ້ອງຈຸໄຟຄູ່ມື້ໄດ໋ ຈຸຢູ່ບໍ່? ຕ້ອງຈຸຄູ່ມື້ໄດ໋ເນາະ ຍຸງນຳແດ່ ຍຸງພະເດ້ພີ່ນ້ອງ ຄັນວ່າມັນມີໄຟເນາະ ມັນມີໄຟກໍຍຸງພະນຳແດ່. ແຕ່ກໍບໍ່ໄດ້ຄ່ອຍອັນນັ້ນເດ້ນີ້ເນາະ ບໍ່ໄດ້ຄ່ອຍອອກໄປ ບໍ່ໄດ້ຄ່ອຍໄປບ້ານບໍ່? ກໍໄປຊື້ແລ້ວກັບມາ ໄປຊື້ແລ້ວກັບມາຕິ. ສ່ວນມາກຈະຊື້ຫຍັງແດ່ສ່ວນມາກ? ຊື້ໂຕແນວສູບຫັ້ນນະ. ຊື້ຢາສູບນຳແດ່. ເຝົ້າພີ່ນ້ອງເອີຍເນາະ ເຝົ້າສວນອ້ອຍ. ແຕ່ວ່າຢູ່ໃນຊ່ວງເພິ່ນຕັດອ້ອຍນີ້ ຄືຊິບໍ່ໄດ້ເຝົ້າແມ່ນບໍ່? ຊ່ວງນີ້ເຝົ້າຄືກັນບໍ່? ເວລາເພິ່ນຕັດແລ້ວກໍຢ່າເລີຍເດ້ເນາະ. ດຽວເຈົ້າກໍຊິໄປຕັດນຳບໍ່? ເຄີຍຕັດຢູ່ບໍ່ເຈົ້າກໍໄດ້? ບໍ່ ເພິ່ນເອົາລົດມາຕັດເອງ. ເອົາລົດບໍ່? ຄົນກໍບໍ່ໄດ້ຕັດແລ້ວຊັ້ນພີ່ນ້ອງເອີຍເນາະ ເຮັດກວ້າງເຮັດໃຫຍ່ຢູ່ຫາກບໍ່ຍາກເນາະ ເອົາລົດຕັດເອົາເລີຍນີ້ ໂອ້ ບໍ່ທຳມະດາ. ກໍໄດ້ເຝົ້າແຕ່ອັນນ່າສວນອ້ອຍຊື່ໆ ພີ່ນ້ອງເອີຍເນາະ ບໍ່ໄດ້ອັນນ່າລົງມືຕັດຫຼາຍຢ່າງຫຼາຍແນວເນາະ. ເຈົ້າຂອງເພິ່ນມີເງິນພີ່ນ້ອງເອີຍເນາະ ຊື້ລົດຊື້ລາມາຕັດ. ມີບ່າວແສນເພິ່ນບໍ່? ຊື້ອັນນ່າປາກະປ໋ອງເນາະ ຊື້ໄຂ່ ກິນເຂົ້າໄດ້ຊະມັນ. ກິນແລ້ວ. ກິນກັບໄຂ່ເນາະ ແມ່ນຢູ່. ແຕ່ວ່າຄືຖ້າກໍຍາມຝົນບໍ່ຕົກບັດນີ້ເດ້ ອາບນ້ຳໃສກໍ? ອາບນ້ຳໜອງ. ນ້ຳໜອງພຸ້ນບໍ່? ພາກທາງພຸ້ນບໍ່? ໂອ້ ນ້ຳຫຼາຍເລີຍພີ່ນ້ອງເອີຍ ຊ່ວງນີ້ຝົນຕົກເດ້ເນາະ ມັນກໍຢາກຊິຫຼາຍໆແດ່. ມັນກໍເລີຍວ່າ ເອົ້າ ວ່າແວະມາຫາອ້າຍສິງກ່ອນນາ ວ່າຊັ້ນພີ່ນ້ອງເອີຍ ທັງໆທີ່ FC ເພິ່ນຢາກເບິ່ງຢາກຊົມຢູ່ ຢູ່ໄປເນາະ. ມີແຕ່ບ່າວແສນເທົ່ານັ້ນເນາະ ມາມື້ນີ້ເນາະ. ທີມງານອື່ນຍັງບໍ່ທັນໄດ້ມາເທື່ອ. ແຕ່ກໍຫຼາຍຄົນເດ້ພີ່ນ້ອງເອີຍເນາະ. ເຈົ້າໜ້ອຍເວົ້າ ເຈົ້າໜ້ອຍເວົ້າແລ້ວບ່າວສິງເນາະ. ເອົາ ເບິ່ງຊົມໄປນຳກັນພີ່ນ້ອງເອີຍ. ນີ້ເດ້ ບ່ອນໜຶ້ງເຂົ້າໜຶ້ງນ້ຳເພິ່ນພີ່ນ້ອງເນາະ ເຮືອນຄົງເຮືອນຄົວ ບ່ອນໄວ້ຖ້ວຍໄວ້ບ່ວງເພິ່ນເດ້ຫັ້ນເນາະ. ບ່ອນຕັ້ງນ້ຳຕັ້ງໃນໄວ້ ພໍຊິບໍ່ເປື້ອນຂີ້ດິນ ບໍ່ເປື້ອນຂີ້ດິນ. ຢາກໄປຢູ່ທີ່ໃໝ່ຢູ່ບໍ່? ຟັງເບິ່ງກ່ອນຕິ. ຟັງເບິ່ງກ່ອນແບບໃດ? ແບບ ຄຳວ່າທີ່ເປັນທີ່ຂອງເຈົ້າຂອງນີ້ໄປເລີຍແມ່ນບໍ່? ໂອ້ ຟັງເບິ່ງກ່ອນ ຄືຕອນນັ້ນນີ້ ຄືຍັງບໍ່ທັນມີເງິນເດ້ພີ່ນ້ອງເອີຍເນາະ. ຄັນວ່າມີເງິນຊື້ຮຽບຮ້ອຍນີ້ ໂອ້ຍ ຕິແຕ່ບໍ່ແມ່ນເປັນຂອງຕົວເອງເດ້ເນາະ. ຢ້ານໄດ້ໄປຢູ່ພີ່ນ້ອງເອີຍ. ອ້າຍສິງຢູ່ໃສບໍ່ໄດ້ຫາ? ໄປແລ້ວພີ່ນ້ອງເອີຍເນາະ. ປົບໄປຢູ່ບ່ອນໃໝ່ໄດ້ ຮົກບໍ່? ຮົກເຕີບບໍ່? ທີ່ທາງ ບໍ່ຮົກປານໃດດອກ. ພໍດີ ຜ້າພັນເນາະ ຜ້າທາງ ໃຫ້ມັນອັນນ່າແປນເປົ່າ. ໄຄກວ່າຕົ້ນໄມ້ໃຫຍ່ແລ້ວ ມັນຈະມີຕົ້ນຫຍ້າແມ່ນບໍ່? ຫຍ້າຫຼາຍແມ່ນບໍ່? ຫຍ້າແດ່ ຕົ້ນໄມ້ນ້ອຍແດ່ເນາະ. ພໍດີຜ້າພັນພີ່ນ້ອງເອີຍ. ຜ້າພັນຜ້າທາງອອກ ບ່ອນໃດມັນຮົກໆກໍໄດ້. ຄິດວ່າເຈົ້າບໍ່ຢູ່ເຮືອນເດ້ນີ້ ຂ້ອຍກໍໄດ້. ເຂົ້າໄປໃນບ້ານຢູ່ບໍ່? ກໍບໍ່ໄດ້ເຂົ້າໄປມື້ນີ້ ບໍ່ເຄີຍເຂົ້າໄປ. ຢູ່ບ້ານນີ້ມີຂອງຢູ່ຂອງກິນນຳແດ່ເດ້ພີ່ນ້ອງເອີຍເນາະ. ລາງເທື່ອລາງທີບໍ່ມີແນວຢູ່ແນວກິນ ບັດໄປ ອັນນ່າ ຊື້ກິນຊະ. ຈັ່ງຊີ້ກໍໄດ້. ອັນນີ້ບໍ່ ແພນະ ຍັງເທົ່ານີ້ບໍ່? ແມ່ນ. ແພຕະໂລຂາດພີ່ນ້ອງເອີຍເນາະ. ໃຊ້ຈົນຄຸ້ມມາແລ້ວກໍໄດ້ເນາະ. ເອົາມາແຕ່ໃສ ແພຕະໂລ ຊື້ເອງບໍ່ນີ້? ໂອ້ ເຂົາໃຫ້ແຕ່ເຫິງແລ້ວ. ໂອ້ ເຂົາເຈົ້າໃຫ້ ກໍໄດ້ໃຊ້ເລີຍເນາະ. ນັ້ນແຫຼະພີ່ນ້ອງເອີຍ. ແລ່ນແລ້ວ ບ່າຍ ເບິ່ງດູ ບ່າຍ 2 ບ່າຍ 3 ເດ້ນີ້ 3 ໂມງນີ້ ຈັກໜ້ອຍນີ້. ໜຶ້ງເຂົ້າໜຶ້ງນ້ຳເດ້ຊັ້ນ ມາແລ້ວບໍ່? ເຂົ້າເຈົ້າ. ກິນເຂົ້າເຈົ້າ. ເອົາ ມີແຕ່ແນວນັ້ນແລ້ວຊັ້ນພີ່ນ້ອງເອີຍ. ຢູ່ຄົນດຽວເນາະ ງ່າຍໆ. ກິນກະແຊບຢູ່ບໍ່ ຢູ່ຄົນດຽວນີ້? ພໍກິນຢູ່ ພໍກິນຢູ່. ເນາະ ເອົາ ມີແຕ່ຄ່ອຍສູ້ໆໄປເນາະ. ການເວລາຍັງບໍ່ທັນມາຮອດມາເຖິງ. ເວົ້າບໍ່ຊ່າງໃດ ລາງເທື່ອລາງທີບັດ ບ່າວສິງເອີຍ ໄປຢູ່ບ່ອນໃໝ່ໂລດເດີ ບໍ່ໄດ້ໃຄເນາະ. ເດີ ພີ່ນ້ອງ ຊິເພິ່ນກໍເປັນຫ່ວງເປັນໃຍ ເຂົາກໍມາຫຼາຍຢູ່ ຫຼາຍຢ່າງຢູ່. ມີແຕ່ວ່າເຮັດໃຫ້ໄດ້ຫັ້ນແຫຼະ ບ່າວສິງເອີຍເນາະ. ຄັນວ່າເປັນທີ່ທາງຂອງເຮົາແຫຼະເນາະ ຮັກສາມັນ ໃຫ້ມັນຢູ່ນຳເຮົາດົນໆເນາະ. ຍ້າຍເຂົ້າໄປຢູ່ຂ້າງໃນ ຄັນວ່າຍ້າຍເຂົ້າໄປຢູ່ຂ້າງໃນ ບໍ່ໄດ້ຍິນສຽງລົດແລ້ວບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ບ່າວແດງນີ້ຊິເຮັດກິນຫຍັງກໍ ບ່າວແດງນີ້? ຕົ້ມໄຂ່ເອົາບໍ່? ແມ່ນ ຕົ້ມໄຂ່ເອົາ ຕົ້ມໄຂ່ໃສ່ໝີ່ໄດ້ແຊບເດ້ພີ່ນ້ອງເອີຍເນາະ. ທອດໄຂ່ ທອດໄຂ່ ທອດໝີ່ ໃນເລື່ອງການທອດແປ້ງນົງ ແປ້ງນົວ ນ້ຳປູ ນ້ຳປາ ນ້ຳມັນມີບໍ່? ນ້ຳມັນພືດ ນ້ຳມັນກະຍັງຢູ່ ນ້ຳມັນພືດຍັງບໍ່ມີເນາະ ເພາະວ່າທອດໄຂ່ກໍໄດ້ພີ່ນ້ອງເອີຍ ເດີເນາະ. ນັ້ນແຫຼະພີ່ນ້ອງເອີຍ ມື້ນີ້ມາຫາທາງບ່າວສິງເພິ່ນເດີພີ່ນ້ອງເດີເນາະ. ນອນນີ້ຄືເກົ່າຢູ່ ເອົາອັນນີ້ມາ. ເຈົ້ານອນຫັ້ນບໍ່ມື້ຄືນນີ້? ເຈົ້າຢູ່ແບບນີ້ເຈົ້າບໍ່ຢ້ານບໍ່? ບໍ່ໄດ້ຢ້ານປານໃດ. ບໍ່ຢ້ານບໍ່? ເຄີຍບໍ່? ເຄີຍມີແບບວ່າກໍແກັກ ກໍແກັກ ກໍແກັກຢູ່ບໍ່ ຢູ່ໃນອັນນ່າ ສະຖານທີ່ນີ້? ບໍ່ມີ. ບໍ່ມີບໍ່? ວ່າຊັ້ນເນາະ ຢູ່ຄົນດຽວ ກາງຄ່ຳມານີ້ແຮງງຽບໄດ໋ນີ້. ງຽບ. ອັນນະເອີຍ ງຽບແຮງເດ້ພີ່ນ້ອງເອີຍ ຕອນຍາມຄ່ຳມານີ້ເນາະ. ເອີຍ ບໍ່ສັນຍານເດ້ວ່າຊັ້ນ ໃກ້ຜູ້ໃກ້ຄົນນີ້ໄຄແດ່ໄດ໋ລະເນາະ. ອັນນີ້ແຄມທາງນຳແດ່ພີ່ນ້ອງເອີຍເນາະ. ໄປຊະເດີ. ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມທາງອັນນ່າ ອ້າຍສິງໃໝ່ ມີແຕ່ຢູ່ດີມີແຮງ ຢູ່ເຢັນເປັນສຸກເນາະ ສຸກກາຍສະບາຍໃຈພີ່ນ້ອງເອີຍ. ໄປພີ່ນ້ອງເອີຍ ເອົາ ອັນນ່າ ທາງບ່າວສິງເດີ ສະບາຍດີ ສະບາຍດີ ສະບາຍດີ. ໄປພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ ມື້ນີ້ກໍບໍ່ມີຫຍັງຫຼາຍ ໄດ້ແວະມາທາງນີ້ກໍເລີຍວ່າ ເອົ້າ ວ່າແວະມາຫາທາງອັນນ່າ ອ້າຍສິງກ່ອນນະ ວ່າຊັ້ນນະພີ່ນ້ອງເອີຍ. ເອົ້າ ມື້ນີ້ກໍຖືວ່າໄດ້ຄຸຍໄດ້ຈາກັບທາງອ້າຍສິງນີ້ແຫຼະ ໃນເລື່ອງດິນເລື່ອງດອນເນາະ ຄວາມຄືບໜ້າຍັງບໍ່ທັນໄດ້ໄປຮອດໃສ ເນື່ອງຈາກວ່າງົບປະມານເຮົາພີ່ນ້ອງເນາະ ມັນຍັງບໍ່ທົ່ວບໍ່ເຖິງເນາະ. ມີແຕ່ວ່າ ເອົ້າ ພາວະນາເນາະ ຂໍໃຫ້ທາງເງິນຄຳກຳແກ້ວ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍທາງບ່າວສິງເພິ່ນເນາະ ຈົນໄດ້ຈົນມີເປັນທີ່ທາງເປັນຂອງເຈົ້າຂອງ ໃກ້ໄດ້ແລ້ວລະພີ່ນ້ອງເອີຍ ຍັງ 4-5 ພັນເນາະ. ເດີພີ່ນ້ອງເອີຍ ເອົ້າ ຈັ່ງໃດຈັ່ງໃດ ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເດີ. ແວະວຽນມາຫາ ເທື່ອທາງ FC ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກເຫັນເນາະ ຜູ້ທີ່ວ່າເພິ່ນເຄີຍຊົດເຄີຍຊ່ວຍ ໄດ້ເຫັນໃນຄລິບບ່າວຈິດນີ້ກໍ ໂອ້ ດີໃຈວ່າຊັ້ນ. ຂອບຄຸນຂອບຄຸນຫຼາຍໆເດີບ່າວຈິດເດີ ວ່າຊັ້ນ ທີ່ມາອັບເດດໃນເລື່ອງຂອງທາງບ່າວສິງເພິ່ນ ວ່າຊັ້ນຫັ້ນນະພີ່ນ້ອງເອີຍ. ສູ້ໆຫັ້ນແຫຼະບ່າວສິງເອີຍເນາະ FC ກໍຄືກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.